ພິທີເປີດຂະບວນການສອບເສັງຈົບຊັ້ນ ປ.5 ໃນສົກຮຽນ 2025 ຫາ 2026 ທົ່ວເມືອງໄຊພູທອງ ແຂວງສະຫວັນນະເຂດ ໄດ້ຈັດຂຶ້ນໃນລະຫວ່າງວັນທີ 27 ຫາ 28 ພຶດສະພາ 2026 ນີ້ ທີ່ສູນສອບເສັງໂຮງຮຽນປະຖົມສົມບູນມ່ວງໄຂ່ ພ້ອມກັບໂຮງຮຽນປະຖົມແຫ່ງຕ່າງໆ ໂດຍການເຂົ້າຮ່ວມຕັດຫົວບົດສອບເສັງຂອງທ່ານ ພູສະຫວັນ ເທບສີທາ ຮອງປະທານຄະນະກຳມະການປົກຄອງເມືອງ, ທ່ານ ສຸກັນ ບຸດຕາລາສີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ໃນສົກຮຽນ 2025 ຫາ 2026 ການສອບເສັງຈົບຊັ້ນ ປ.5 ທົ່ວເມືອງໄຊພູທອງ ມີນັກສອບເສັງທັງໝົດ 662 ຄົນ, ຍິງ 348 ຄົນ, ໄດ້ແບ່ງສູນສອບເສັງແປດສູນ ຕາມກຸ່ມບ້ານພາຍໃນເມືອງ ມີຈຳນວນ 34 ຫ້ອງສອບເສັງ, ສະເລ່ຍນັກສອບຕໍ່ຫ້ອງ 18 ຫາ 21 ຄົນຕໍ່ຫ້ອງ, ມີນັກສອບເສັງຕົວຈິງ 652 ຄົນ, ຍິງ 326 ຄົນ, ຂາດ 10 ຄົນ, ຍິງສີ່ຄົນ, ສາເຫດຍ້ອນປະລະການສອບເສັງ, ເຊິ່ງມີຄູອາຈານຍາມຫ້ອງສອບທັງໝົດ 66 ຄົນ, ຍິງ 40 ຄົນ. ການສອບເສັງມີສາມວິຊາຫຼັກຄື ວິຊາພາສາລາວ ພາກຫັດແຕ່ງ, ວິຊາພາສາລາວ ພາກວິຊາຂຽນທວາຍ, ວິຊາຄະນິດສາດ, ວິຊາວິທະຍາສາດ ແລະ ສິ່ງແວດລ້ອມ. ທ່ານ ສຸກັນ ບຸດຕາລາສີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ໃຫ້ສຳພາດຕໍ່ນັກຂ່າວປະຈຳເມືອງວ່າ ການສອບເສັງດັ່ງກ່າວແມ່ນປະຕິບັດລະບຽບຂອງກະຊວງສຶກສາທິການ ແລະ ກິລາ, ກໍຄືຫ້ອງການສຶກສາທິການ ແລະ ກິລາເມືອງໄຊພູທອງວາງອອກ ແລະ ເພື່ອເປັນການປະເມີນການຮຽນການສອນຂອງຄູ ແລະ ນັກຮຽນ, ກໍຄືການທົດສອບຄວາມຮູ້ ແລະ ຄວາມເຂົ້າໃຈບົດຮຽນທີ່ໄດ້ຮ່ຳຮຽນແຕ່ ປ.1 ຫາ ປ.5 ຂອງນ້ອງນັກຮຽນ ແລະ ເພື່ອແນໃສ່ປັບປຸງຄຸນນະພາບການສຶກສາຢູ່ພາຍໃນເມືອງໃຫ້ດີຂຶ້ນ ແລະ ທຽບທັນກັບພາກພື້ນໄປເທື່ອລະກ້າວ, ທັງເປັນການຄັດເລືອກ ແລະ ກະກຽມໃຫ້ເຂົ້າຮຽນຕໍ່ຊັ້ນມັດທະຍົມຕອນຕົ້ນໃນສົກຮຽນຕໍ່ໄປ.